ເປັນໃດເມຍມາຄືຍັງເສົ້າຍັງຢູ່ ຄືບໍ່ອັນນັ້ນ? ເມື່ອຍເຮັດຄໍໝູ ເທຄານ. ເຮັດຄໍໝູ. ແມ່ນ. ເຮັດກັບໃຜນະ? ເຮັດກັບພໍ່ນາງລຽງ ກັບພໍ່ອອນຕາ. ເປັນຢູ່ບໍ່? ເປັນຢູ່ບໍ່? ບໍ່ ເຮົາແບບວ່າເຂົາອາໄສແຕ່ຂົນປູນຊື່ ໄປຂົນດິນຊາຍ. ໃຜເປັນຄົນເຮັດ? ຄົນເຮັດ ຜູ້ໜຶ່ງລາວພາໄປ ພວກພໍ່ນາງຊື່ໄຊ. ເຮົາບໍ່ເປັນເຮັດ ແຕ່ເຮົາໄປເອົາຊາຍເອີຍ ໄປເອົາແຮ່. ອ້າວ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາບັດນີ້ ປັດເຮືອນຢູ່ອັນນ່າ ຫຼັງເກົ່າພີ່ນ້ອງເອີຍເນາະ ທາງພໍ່ນ້ອງໄກ່ເນາະ ໄປຮັບລູກຮັບເຕົ້າມາຮຽບຮ້ອຍພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເນາະ. ເປັນຫຍັງຄືມາຢູ່ເຮືອນຫຼັງນີ້? ຍັງບໍ່ໄດ້ຂຶ້ນເຮືອນ. ຮະ? ຍັງຢູ່. ຍັງກໍໄປພຸ້ນແຫຼະ ໄປເຮືອນຫຼັງນັ້ນພຸ້ນແລ້ວເນາະ. ມັນອົບມັນອ້າວເຮືອນຫຼັງນີ້ເນາະ. ຍັງບໍ່ໄດ້ຂຶ້ນຢູ່ເຮືອນ. ໂອ້ຍ ພີ່ນ້ອງເອີຍເນາະ ມື້ໃດເດຊິຂຶ້ນຢູ່? ສົງໄສປີໜ້າພຸ້ນເດ້ ເຂົາວ່າ. ຢູ່ພ້ອມໜ້າພ້ອມຕາກັນລະບາດນີ້ເນາະ. ເອົາ ສະບາຍດີ ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ. ອ້າວ ນີ້ ເອົາໃຫ້ລູກໃຫ້ເຕົ້າກິນແດ່ ໝາກສົ້ມໝາກແຊວ. ຂອບໃຈເດີ. ແກະໃຫ້ລູກກິນໂລດ. ພີ້ ພີ້ ມານັ່ງພີ້. ຄືນັ່ງຄົນລະມຸມລະແຈບາດນີ້. ໄປຮັບມາແຕ່ເຊົ້າພຸ້ນບໍ່? ບໍ່ ເມຍມາເອງ. ມາເອງ. ແມ່ນ. ໃຜມາສົ່ງ? ລຸງລາວ. ລຸງບັກໄກ່ ນ້ອງເມຍ. ນ້ອງເມຍເຈົ້າມາສົ່ງ? ແມ່ນ. ຜູ້ຊາຍ ຜູ້ຊາຍ. ໂອ້ ອາລາວຕິ? ຕ້ອງເປັນອາແຫຼະເນາະ ບໍ່ອາກໍນ້າບ່າວເນາະ. ລຸງ. ຫຶ? ຫ້ອງລຸງ ນີ້ຫ້ອງລຸງ ຄືລູກສາວລີລະຫ້ອງເຮົາລຸງ. ລູກສາວລີ. ໂດຍ. ບໍ່ ເປັນອ້າຍຂອງລາວບໍ່? ນ້ອງ. ເອົາ ນ້ອງ ບໍ່ແມ່ນລຸງເລີຍ. ນ້ອງກໍລຸງ ອ້າຍກໍລຸງ. ບໍ່ ບໍ່ແມ່ນລຸງ. ແມ່ນນະ. ທາງເຮົາບໍ່ຮ້ອງລຸງ ຮ້ອງນ້າບ່າວ. ນ້າບ່າວກໍແມ່ນ ແມ່ນ ລຸງກໍແມ່ນ. ຕ້ອງຮ້ອງນ້າບ່າວ ເພາະວ່າເມຍເຈົ້າເປັນເອື້ອຍລາວເດ້. ແມ່ນ. ນ້າບ່າວເນາະ. ແມ່ນ ນ້າບ່າວ. ຄືແບບສາວລີນະ ເຈົ້າເປັນອ້າຍແມ່ນບໍ່? ແມ່ນ. ຫັ້ນ ແຕ່ໃຈດີຕ້ອງຮ້ອງເຈົ້າລຸງ ຖືກຕ້ອງ. ອັນນີ້ນ້າບ່າວລາວມາສົ່ງເນາະ. ແມ່ນ. ນ້າບ່າວເດັກນ້ອຍສອງຄົນນີ້ເນາະ. ຂ້ອຍກໍເວົ້າຜິດ ດີເວົ້າວ່າ ພີ່ນ້ອງເອີຍເນາະ ຂໍໂທດຂໍອະໄພຫຼາຍໆ. ນ້າບ່າວ ອັນນ້ອງໄກ່ມາສົ່ງເນາະ. ເປັນໃດເມຍມາຄືຍັງເສົ້າຍັງຢູ່ ຄືບໍ່ອັນນັ້ນ? ເມື່ອຍເຮັດຄໍໝູ ເທຄານ. ເຮັດຄໍໝູ. ແມ່ນ. ເຮັດກັບໃຜນະ? ເຮັດກັບພໍ່ນາງລຽງ ກັບພໍ່ອອນຕາ. ເປັນຢູ່ບໍ່? ເປັນຢູ່ບໍ່? ບໍ່ ເຮົາແບບວ່າເຂົາອາໄສແຕ່ຂົນປູນຊື່ ໄປຂົນດິນຊາຍ. ໃຜເປັນຄົນເຮັດ? ຄົນເຮັດ ຜູ້ໜຶ່ງລາວພາໄປ ພວກພໍ່ນາງຊື່ໄຊ. ເຮົາບໍ່ເປັນເຮັດ ແຕ່ເຮົາໄປເອົາຊາຍເອີຍ ໄປເອົາແຮ່. ຜູ້ໜຶ່ງ ໃຜຜູ້ໜຶ່ງ? ວ່າຄົນບ້ານເພິ່ນ ພໍ່ ບ້ານພໍ່ອອນຕາ. ລາວເປັນບໍ່? ເປັນຢູ່. ລາວເປັນວຽກ. ແມ່ນ. ລາວເປັນ ແຕ່ລາວພານຳ ຊຶມເຮົາເຮັດ ເຮົາກໍວ່າຈັບບາຍໄປຂົນ ຂົນປູນ ຂົນປູນ ຂົນຫຍັງເນາະ. ແຕ່ເຂົາໝົດຮູ້ຈັກເຮັດແບບນັ້ນແບບນີ້ ແຕ່ເຮົາມີແຕ່ຂົນໃຫ້ເຂົາ ຂົນໃຫ້ເຂົາ. ເຮົາເປັນກ້ອຍປູນຢ່າງດຽວ. ແມ່ນ. ເຮົາບໍ່ຈັກເຮັດ ແຕ່ແບບວ່າເຮົາໄປຂົນ ເອົາໄມ້ເອີຍ ເອົາປູນ ເອົາຫີນ ເອົາແຮ່ ໃສ່ລໍມາໃສ່ ແລ້ວກໍມາປະສົມກັບປູນເນາະ. ແມ່ນ. ກຳລັງເທຄານບໍ່? ເທແລ້ວເດີ ເທຄານນີ້ ມື້ອື່ນຈະ ກໍ່. ກໍ່. ລາວຈະເທມື້ນີ້ ຢ້ານແຕກ ຖ່ານມັນບໍ່ແຫ້ງ. ມີແຕ່ ຖ້າໃຫ້ມັນແຫ້ງກ່ອນເນາະ ກໍແກະເອົາ. ມື້ອື່ນວ່າແຕ່ເຊົ້າໄປ. ເຮັດຢູ່ໃສເກາະ ຄອກໝູກຄອກໝີ່? ຢູ່ລຸ່ມນີ້ ບ່ອນກົກໝາກໝີ່. ຢູ່ລຸ່ມກົກໝາກໝີ່ນີ້ບໍ່? ແມ່ນ ສີ່ຄົນເຮັດ. ຜູ້ລະລ້ານສອງ ລ້ານໜຶ່ງ. ພໍໄດ້ແກ້ໄຂ. ໄປເມື່ອວານນີ້ໄດ້ໃຫ້ເງິນພໍ່ເຖົ້າເທົ່າໃດເກາະ? 2 ລ້ານ. 2 ລ້ານ. ໄຄໄດ້ດອກ 2 ລ້ານໜຶ່ງ ບໍ່ຫຼາຍປານໃດ. ບໍ່ໄດ້ມີໝູຕິ? ລາວຫຼຸດແລ້ວ ມີໝູ. ໝູບໍ່ມີ. ເຕີມແຕ່ເງິນ 2 ແສນ. ແລ້ວຊື້ໄກ່ ຫຼືຊື້ຫຍັງ. ເປັນໃດເມື່ອຢູ່ບ້ານ? ຮະ? ວ່າມ່ວນບໍ່ເມື່ອຢູ່ບ້ານ? ເຂົາຫັ້ນ ດ້ວຍ ຈູບະດອງ. ມ່ວນ. ມ່ວນ. ບໍ່ໄດ້ຄິດຮອດຜົວບໍ່? ຄິດຮອດ. ຄິດຮອດ ຄືບໍ່ມາຊະ? ແມ່ນ. ເນາະ ແຕ່ເປັນຂ້ອຍມາແຕ່ມື້ແລກພຸ້ນແຫຼະຂ້ອຍ. ອົດບໍ່ໄດ້ເນາະ. ລູກສາວກັບລູກຊາຍກໍສົງໄສ ຢາກມາເນາະ. ຢາກມາຢູ່ ຄິດຮອດພໍ່ຢູ່. ເອົາ ບັດນີ້ວຽກງານເດ້ບັດນີ້ ສົມມຸດວ່າໄປເຮັດອັນນັ້ນ ໄປເຮັດນຳເຂົາເຈົ້າແລ້ວ ປູກອັນນັ້ນປູກອັນນີ້ ແລ້ວພຸ້ນບໍ່ ຈັ່ງຊິປູກ? ປູກກ້ວຍຫວາ? ປູກກ້ວຍປູກເຂົ້າ. ປູກເຂົ້າຍັງບໍ່ທັນສັກ ຢາກເອົາແຮງກັບອ້າຍພໍ່ແສງ ບ້ານສະກີ. ຈະກ້ວຍ ໄປເອົາແຮງນຳເພິ່ນກ່ອນ. ແມ່ນ ຈະກ້ວຍປະກ່ອນ ໃກ້ຈະຮອດສັກໄຮ່ແລ້ວ ປະກ່ອນມັນ ນັບກັບເບົາສຽງມັນ 12 ໜໍ່ 14 ໜໍ່ນັ້ນ ເຮົາເບິ່ງນັບວານນີ້ ເຮົາໄປເບິ່ງ ເຮົານັບແລ້ວ ຕົ້ນກ້ວຍຍັງບໍ່ແລ້ວ. ແມ່ນ ຍັງບໍ່ໄດ້ໃສ່ໜໍ່. ມັນ 13 14 ຄຸມນີ້. ບໍ່ ປູກມື້ດຽວກໍແລ້ວເນາະ. ຕອນເຊົ້າ ມື້ໜຶ່ງແລ້ວ ເຊົ້າກໍແລ້ວ. ແມ່ນ ເພາະຕອນເຊົ້າລະ ຕອນເຊົ້າຕອນແລງມື້ໜຶ່ງລະໄປຂຸດໜໍ່ກ່ອນ ຄົ້ນໜໍ່ກ່ອນ. ແລ້ວມື້ໜຶ່ງລະເຮົາໄປຖົມ ໄປຍ້າຍ. ອັນນັ້ນດາ ຫວານຢູ່ບໍ່? ຫວານຢູ່ບໍ່? ຫວານຢູ່ ແຊບ. ແມ່ນ ແຊບຢູ່ເນາະ. ແມ່ນ. ຄິດວ່າມັນຊິສົ້ມແຮງຈັກດອກ. ບໍ່ ແຊບ ຫວານ. ໄດ້ຢູ່ ໄດ້ຢູ່. ໄປຢູ່ພຸ້ນ ຫາຫຍັງກິນ? ຫາຜັກຫາຫຍ້າບໍ່? ກໍຊິ ບາງທີກໍໄປຫາສອນຫາຫຍັງຫັ້ນແຫຼະເນາະ. ມີໝ່ອງສອນໝ່ອງຫຍັງຢູ່ບໍ່? ແມ່ນ. ບ່ອນຕວກບ່ອນນະ. ບໍ່ມີ. ບໍ່ມີ. ກິນຜັກໜໍ່ໄມ້. ກິນຜັກຫາໜໍ່ໄມ້ ຫອມໜໍ່ໄມ້. ໄດ້ອອກມາຢູ່ບໍ່ບ້ານດົງ? ບໍ່ ບໍ່. ຂັບລົດເປັນຢູ່ບໍ່ເຈົ້າ? ບໍ່ໄດ້ເປັນບໍ່ ເມຍເຈົ້າຂັບລົດ? ແມ່ນ ບໍ່ໄດ້ເປັນ. ຄັນວ່າເມືອບ້ານກໍຢູ່ເຮືອນນັ້ນແຫຼະຕິ? ແມ່ນ ຢູ່ແຕ່ເຮືອນ. ຢູ່ເຮືອນໄປ ຫາໜໍ່ໄມ້ ໃສ່ ບໍ່ໄດ້ດອກ. ໃສ່ບໍ່ໄດ້. ລູກຍັງນ້ອຍຢູ່. ແມ່ນ ຕ້ອງຢູ່ລ້ຽງລູກອີກ. ພີ່ກໍຄືທີ່ເຫັນນັ້ນແຫຼະພີ່ນ້ອງ ລາວກໍລ້ຽງແຕ່ລູກນີ້ແຫຼະ. ແມ່ນ ນີ້ສອງຄົນນະ ຜົວເຮັດວຽກ ບາງທີກໍເອົາໄປນຳ. ແມ່ນ ໄປນຳຢູ່ໄຮ່ຢູ່ສວນ ມັນກໍເຮັດວຽກບໍ່ຄ່ອຍສະດວກປານໃດ. ແມ່ນ ກໍລະເມືອບ້ານຊຸດກ່ອນນີ້ແຫຼະ ເອົາໄປໃສ. ມີແຕ່ລ້ຽງລູກ. ຍາກແຫຼະ ລູກນ້ອຍສ່ຳນີ້ນະ ມັນ ໄປໃສກໍໄປນຳ ໄປໃສກໍຕ້ອງໄປນຳແຫຼະ ເພິ່ນຍັງບໍ່ຮູ້ຈັກຄວາມເດ້. ສ່ຳໃຈດີ ສ່ຳໃຈດີ ສ່ຳນ້ອງລຽງ ນ້ອງ ສ່ຳດາວອນ ດາວອນນີ້ກໍໂອເຄແລ້ວ ໄດ້ຮູ້ຈັກແລ້ວ. ສ່ຳນີ້ນະ ໂອ້ ກຳລັງດື້ ກຳລັງຫຍັງແຫຼະ. ແມ່ນ ສ່ຳກັນກັບລູກເຮົາ ລູກເຮົາກໍສ່ຳກັນແຫຼະກັບລູກເຈົ້າ. ໄປເສຍຫຍ້າມັນ ກໍຊິໃຫຍ່ກວ່າລູກເຈົ້າແດ່ໜ້ອຍໜຶ່ງ ອັນອາຍຸກໍຊິຫຼາຍກວ່າຢູ່. ເລີ່ມ ສອງຄົນບໍ່? ຮູ້ຈັກຄວາມແລ້ວລູກເຮົາ. ສອງຄົນແຫຼະ. ຜູ້ໜຶ່ງ 15 ປີແລ້ວລູກເຮົາ. ຈະເປັນບ່າວແລ້ວເນາະ. ຜູ້ສາວ ສາວແລ້ວ. ເປັນສາວແລ້ວ ເຮັດວຽກແລ້ວ. ສ່ຳແຕ່ງຈິງແລ້ວແຫຼະເນາະ. ແມ່ນ ສ່ຳແຕ່ງຈິງແລ້ວ ເຮັດວຽກແລ້ວ. ຮຽນ ມໍໃດ? ອອກແລ້ວ ອັນ ໄປ ອັນເຮັດງານລາວ. ອັນນີ້ ເຮັດງານແຖວໃນບ້ານແຫຼະ. ໄປເສຍຫຍ້າມັນ ແຕ່ລາວ ເວລາ ຜູ້ນ້ອຍນະກໍຍັງເດັກນ້ອຍໄດ້ສ່ຳກັນກັບໝໍນ້ອຍນີ້ແຫຼະ. ຊຸດກ່ອນນີ້ກໍໄປສວນມັນ ລາວກໍບໍ່ໄດ້ເສຍຊ້ຳມັນ ລູກແຕ່ໄປ ເອົາລູກ ເອົາໝົດເລີຍເນາະ. ມັນກຳລັງປົ່ງມາ ມັນລາວກໍກັດໃສ່ຜ້າໝົດ ຈະຖິ້ມໝົດ. ເພໝົດມັນ ກໍເອົາຜ້າໄປຈີກ ໄປຈີກໝົດຍອດມັນແລ້ວ. ກັບມາຊະ. ແມ່ນແຫຼະ ຄືນ ອໍ ມື້ແລງນີ້ນອນເຮືອນຄືນແລກເນາະ. ແມ່ນ. ເຮືອນກໍຢູ່ຍັງບໍ່ໄດ້ ຍັງຢູ່ບໍ່ໄດ້ ເພິ່ນກໍໄດ້ ຍັງຊິແກ້ໄຂຢູ່ ຊິແກ້ໄຂ. ບາງເທື່ອຂ້ອຍຈະເອົາໄປບ້ານ ເອົາໄປ ເອົາເຄິ່ງໜຶ່ງ ເອົາໄປບ້ານ ຢ້ານມັນຝົນສາດ ປຽກມັນ. ແກ້ໄຂເອົາ ແກ້ໄຂເອົາກ່ອນ. ເຮືອນຫຼັງນັ້ນກໍຕ້ອງຣີໂນເວດເຮືອນຫຼັງນັ້ນໃໝ່ ປ່ຽນຫຼັງຄາໃໝ່ຊະ ເຮົາວ່າ ແນມຢູ່ເຮືອນຫຼັງນີ້ບໍ່ໄດ້. ຕາມຈະເບິ່ງກະ ຫຼັງຄາກໍມັນຈະດອກໝົດແລ້ວ ໄມ້ຄ້ຳນີ້ມັນຈະດອກແລ້ວຕອກບໍ່ໄດ້. ປ່ຽນໄມ້. ປ່ຽນໄມ້ ມັນພໍແຮງບໍ່ມີໄມ້. ບໍ່? ແມ່ນ ມັນຍາກໄມ້. ໄມ້ 48 ເດ້? 48 ມັນບໍ່ມີ. ຮະ? ມັນບໍ່ມີໄມ້ 48. ໃນຮ້ານມັນເດ້? ຈັກໂຕນີ້? ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ປະມານເຈັດໂຕ ໄມ້ 48 ເອົາປະມານ 4 ເມັດກໍໄດ້ເດ້. ປະມານ 4 ເມັດ ເນາະ. 4 ເມັດ 3 ເມັດ 5. ຄືຕອກອອກສັກສີມັນດອກໝົດແລ້ວໂຕນີ້. ມັນຊິຕອກດີຢູ່ ຖ້າເຮົາໄດ້ໄມ້ 48. ແມ່ນ ສົມມຸດວ່າເຮົາໄດ້ໄມ້ 48 ມາ ເຮົາປ່ຽນໃໝ່ຕຶກໆໆ ແມ່ນ ປ່ຽນໂຕ ໄດ້ ນັບໃສ່ນີ້ ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົາປະມານ 10 ໂຕພໍດີ. ແມ່ນ ເນາະ. ແມ່ນ. ໂຕໜຶ່ງເທົ່າໃດ? ໂຕໜຶ່ງປະມານ 70-80 ພັນ. 10 ໂຕ 8 ແສນ. ອອກກະສັກສີນັ້ນຕອກບໍ່ໄດ້ເລີຍ. ສັງກະສີກະແຜ່ນໜຶ່ງເທົ່າໃດ? 50. ເທົ່າໃດ? 3 ເມັດ 50 3 ເມັດ 5. ຈັກແຜ່ນນະລວມເບິດ? ປະມານເບື້ອງໜຶ່ງແປດແຜ່ນ. ກັບເຕົາລາວກໍປະມານຕີໃສ່ 2 ລ້ານເນາະ. 16 ແຜ່ນ. 2 ລ້ານ 2 ລ້ານນ້ອຍໆເນາະ. ເອົ້າ ແກ້ໄຂໄປກ່ອນເດ້. ລົບມັນ. ແຕ່ຄູ່ມື້ນີ້ເຈົ້ານອນຢູ່ເຮືອນຫຼັງນັ້ນແມ່ນບໍ່? ແມ່ນ. ເຈົ້ານອນຢູ່ພຸ້ນເນາະ. ແມ່ນ ມື້ນັ້ນ ເມຍບໍ່ໄດ້ມາຢູ່ປະມານເກືອບ 10 ມື້ເນາະ 10 ມື້ເນາະ. 12 ມື້ເນາະ. ແມ່ນບໍ່? ແມ່ນ ເກືອບອາທິດ. ນອນຜູ້ດຽວຕະຫຼອດ. ແລ້ວເມືອແຕ່ວັນທິດກ່ອນ ທັງ ອາທິດ ກາຍວັນທິດ ກາຍວັນ ອາທິດວັນທີ 5. ແມ່ນ ກາຍອາທິດນີ້ຈະຮອດວັນພະຫັດມື້ນີ້ແຫຼະ. ປະມານ 11 ມື້ເນາະ. ແມ່ນ 11 ມື້ 12 ມື້ ປະມານນີ້ແຫຼະ. ຕອນເຮົາໄປມື້ນັ້ນຄັ້ງແລກ ບໍ່ ໄປ ເຈົ້າ ຕັ້ງແຕ່ເມຍເຈົ້າເມືອຢູ່ເຮືອນ ເຈົ້ານອນເຮືອນຈັກມື້? ແມ່ນ ນອນເຮືອນຈັກມື້ ປະມານ 11 ມື້ແຫຼະ. ນອນຢູ່ນີ້ບໍ່? ບໍ່ໄດ້ໄປນອນໂຮງງານນຳ ບໍ່ ອ້າຍບໍ່? ບໍ່ ນອນເຮືອນເອງ. ຝົນມື້ກະເຮົາໄປຢາມພໍ່ເຖົ້າ ເຮົາກໍມາເມຍ ຕອນເມຍເຮົາເມືອແລກໆນະ. ເອົ້າ ເບິ່ງໂຕນີ້ກໍໝົດປຽກໝົດແລ້ວ ຢູ່ບ່ອນເຮືອນນອນກໍໝົດປຽກໝົດແລ້ວ. ຍ້າຍໄປໄວ້ຢູ່ພຸ້ນ. ແມ່ນ. ຍ້າຍໄປໄວ້ຢູ່ພຸ້ນ ມັນປຽກບໍ່ຢູ່ພຸ້ນກໍໄດ້? ໂອ້ ຢູ່ພຸ້ນແຮງປຽກ. ອັນນີ້ມັນປຽກກໍ ແຮງປຽກຢູ່ພຸ້ນ. ເອົາໄວ້ນຳເຮືອນພໍ່ບໍ່ໄດ້ ເຈົ້າຂຶ້ນບໍ່ໄດ້. ບາງເທື່ອ ໄດ້ ໄດ້ ບາງເທື່ອຂຶ້ນເຮືອນພໍ່ແລ້ວນີ້. ເອົາຝາມ້ຽນກ່ອນກໍໄດ້ ນຳລາວນະ. ແລ້ວດຽວຝົນຕົກແຮງດຽວມັນຊິປຽກ ມັນຊິໃຊ້ງານບໍ່ໄດ້ ມັນຊິຂີ້ຮ້າຍກວ່າເກົ່າຫັ້ນນະ. ເອົາຂຶ້ນໝົດມື້ຕອນແລງກ່ອນ ເຮົາຈະໃສ່ລູກໃສ່ກໍຄືເກົ່າ ມັນປຽກໝົດ. ເອົາຕອນມື້ນັ້ນເຮົາຈະມາເບິ່ງ ເຮົາຄິດວ່າເມຍເອົາໄວ້ໝົດແລ້ວ ເຄື່ອງນີ້ກັບຢູ່ນັ້ນ. ເຮົາເບິ່ງເອົາແລ້ວ ເຮົາກໍນອນປຽກໝົດ. ປ່ຽນໃໝ່ໂລດຫຼັງຄານີ້. ເຮົາເອົາຄຸໂຕ ເຮົາເອົາຄຸໂຕມາເຂົ້າແລ້ວ ເຮົາເອົາໄວ້ຢູ່ໃນເທິງຫົວ ຢູ່ເທິງບ່ອນນອນນະ ແລ້ວມັນຊອດເດ້. ສົມມຸດວ່າຊິຮື້ໂຕນີ້ກໍ ໂອ້ ເສຍດາຍສັງກະສີມັນຍັງໃໝ່ຢູ່ນີ້ກໍໄດ້. ປະນີ້ເລີຍກະເທີນນີ້. ເອົາໄວ້ເຮັດ ເອົາໄວ້ເຮັດຢູ່ເຮັດກິນ. ເຮັດກິນ ຫຼືວ່ານອນຍາມກາງເວັນ. ແມ່ນ. ນອນພັກຜ່ອນ ພັກຜ່ອນ ແມ່ນ. ເວລາກິນເຂົ້າອອກໄປກິນຢູ່ນີ້. ແມ່ນໆ ກິນເຂົ້າກິນນ້ຳກັນຢູ່ນີ້. ມັນແບບ ມັນກະບໍ່ຮ້ອນປານໃດຫັ້ນນະ. ໃນໃຈຂ້ອຍວ່າມຸງຫຍ້າດີທີ່ສຸດເນາະ. ແມ່ນ ມຸງຫຍ້າດີທີ່ສຸດ ບໍ່ມີຫຍ້າ. ເອົາຫຍ້າມຸງ. ໂອ້ ອັນນີ້ໃສ່ສັງກະສີຮ້ອນແລ້ວມັນບໍ່ມີ ຕ້ອງໃສ່ສັງກະສີ. ກະຕ໊ອບພໍດີເລີຍ. ແບບນີ້ນະ. ອັນນີ້ມືດມັດເວລາເດືອນ 5 ເດືອນ 4 ໂອ້ຍ. ແມ່ນ ມັນຮ້ອນ ຮ້ອນແບບຮ້ອນເຕັມທີ່. ເວລາມັນແດດຈ້າ ໂອ້ຍ ສ່ຳນີ້ລຸກມານັ່ງຢູ່ນີ້ບໍ່ໄດ້ດອກ. ເບົາດີນີ້ ເບົາດີ ເບົາມີ ພີ່ນ້ອງເນາະ. ເປັນໃດຄວາມຮູ້ສຶກຫຼັງຈາກທີ່ເມຍມາຢູ່ແລ້ວບັດນີ້? ກໍຮູ້ສຶກເຮັດຄອບຄົວແລ້ວ ດີໃຈ ເປັນຄອບຄົວແລ້ວ. ອົບອຸ່ນແລ້ວບັດນີ້ເນາະ. ແມ່ນ. ມີຫຍັງຄ່ອຍໆເວົ້າ ຄ່ອຍໆຈາກັນແຫຼະ ບັດນີ້ມາຢູ່ນຳກັນແຫຼະ ເມຍກໍຄືກັນ ຜົວກໍຄືກັນແຫຼະເນາະ. ມີຫຍັງບໍ່ຖືກບໍ່ຕ້ອງ ຄົນເຮົານະ ອັນນ່າ ໜຶ່ງເອົາໃຈຜູ້ໜຶ່ງເນາະ. ແມ່ນ ມັນຕ້ອງແບບເຂົ້າໃຈກັນຫັ້ນນະ. ແມ່ນ ຄັນເອົາໃຈຜູ້ດຽວແລ້ວມັນຍາກ ຮອດຜູ້ແກ່ແລ້ວມັນຍາກ. ຄືແບບ ບໍ່ວ່າແຕ່ອັນຜົວເມຍ ພີ່ນ້ອງຄືກັນ ເວລາຜິດຖຽງກັນນະ. ບໍ່ ຖຽງກັນລະຄອບຄົວນີ້ ເຮົາຖຽງກັນຜູ້ໜຶ່ງກໍເຮົາປະຜູ້ໜຶ່ງ ຮອດຜູ້ໃຫຍ່ຜູ້ແກ່ລະມັນຍາກ. ແມ່ນ ຍາກ ເຮົາຕ້ອງລົມກັນເອງ. ແມ່ນ ລົມກັນເອງ ແນວໃດກໍເປັນຄອບຄົວເອງນະ. ແມ່ນ ລົມກັນເອງຫັ້ນດີທີ່ສຸດແລ້ວ. ແມ່ນ ຄັນເວົ້າເສຍກໍເສຍຂອງຕົວເອງແລ້ວນະ. ເວລາມີເລື່ອງອີ່ຫຍັງກໍ ເວົ້າກັນ ເວົ້າກັນວ່າ ອັນນ່າ ແນວນີ້ມັນບໍ່ດີເດີ ນີ້ນັ້ນ ກໍອັນນີ້ແຫຼະ ພີ່ນ້ອງກໍເນາະ ມາຢູ່ນຳກັນແລ້ວກໍມີແຕ່ປັບຄວາມເຂົ້າໃຈກັນ ແລ້ວກໍອັນນັ້ນກັນເນາະ ມັນຊິໄດ້ຢູ່ນຳກັນດົນຫັ້ນນະ. ຄືແບບຊຸມເຈົ້າກໍບໍ່ຄ່ອຍມີບັນຫາອີ່ຫຍັງກັນລະຫວາ? ບໍ່ ເຮົາບໍ່ຄິດອັນນັ້ນ. ມີແຕ່ເວົ້າດີກັບ ມີແຕ່ເວົ້າມ່ວນຄືເກົ່າຫັ້ນແຫຼະ. ບໍ່ໄດ້ຄິດຫຍັງ. ເຂົາຖາມມີແຕ່ເວົ້າມ່ວນກໍມ່ວນ ບໍ່ຄິດອີ່ຫຼີ. ນີ້ລະວ່າເມຍເມືອເຮືອນຫຼັງ ເຂົາເຈົ້າຍັງຄືປູກກ້ວຍ 200 300 ປູກ ຈົນພໍ່ເຖົ້າມາເອີ້ນມາເອົານະ ຍັງໄປຢູ່ ຍັງເຮັດປົກກະຕິຢູ່. ວ່າຍັງເກັ່ງໆກັນຢູ່ ອັນບໍ່ໄດ້ເຫັນໜ້າກັນຫຼາຍມື້. ສອດສັງກະສີນັ້ນມັນສາມສີ່ບ່ອນສອດ. ໃຊ່ ສອດສັງກະສີນະ ຝົນຕົກ. ສັງກະສີຕົວນັ້ນບໍ່? ແມ່ນ ມັນສອດ ມັນຮົ່ວ ມັນໃຫຍ່. ບໍ່ ເຮົາວ່າໄມ້ 48 ມັນຊິດີກວ່າໄມ້ອັນນີ້. ແມ່ນ ມັນເປັນໄມ້ຕົວແປເດ້. ອັນນີ້ໄມ້ມັນເປັນໄມ້ກົມ ມັນຕອກກັນຍາກເດ້ ມັນກໍບໍ່ຕົງ ມັນກໍບໍ່ຊື່ເດ້ ມັນຄົດມັນງໍເດ້. ແມ່ ບໍ່ແມ່ນແມ່ເນາະ ພໍ່ນ້ອງໃຈດີມາຊ່ອຍລາວນີ້ກໍໄດ້. ມາຕອກຊ່ອຍ ມຸງບໍ່ຄ່ອຍລະອຽດປານໃດ ລົດຮົ່ວເນາະ. ສັງກະສີກໍມັນບາງແຮງ ອີກຢ່າງ ສັງກະສີນີ້ຄືລະມາກໍມັນສະດາຍ ມາກໍມັນເພເລີຍ ມັນບາງ ເພເລີຍ ມັນເພ ມັນຂາດໄປເບິດເລີຍ. ແມ່ນ ນີ້ຄັນນີ້ ເບິ່ງເຮົາຕອກຊື່ໆກໍມັນບຸ້ມໝົດແຫຼະ. ມັນກໍແຕ່ຕົວເກົ່ານີ້ແຫຼະ ແລ້ວມັນໄປທາງອື່ນໂລດ. ພາມັນກໍສັງກະສີນະ. ບໍ່? ແມ່ນ. ຈັກໂມງເຈົ້າລົງວຽກຊະ? ລົງວຽກນັ້ນບໍ່? ແມ່ນ ລົງໄປເຮັດນັ້ນ. ລະວ່າ ພາຍ່າງໄປເບິ່ງນີ້ໄດ້ບໍ່? ໄດ້. ໄດ້ ໄກເຕີບບໍ່? ບໍ່ ນີ້ໃກ້ໆນີ້. ໄປ ລະວ່າມື້ອື່ນ ມື້ນີ້ລະວ່າ ເບິ່ງກ່ອນຈັກເລັກຈັກນ້ອຍເນາະ. ລະວ່າ ອ້າວ ທາງນັ້ນໄປໃສນະ? ອຸ້ມລູກໄປໃສ? ໄປເອົາໄມ້ ອະແດະເອີຍ. ລະວ່າມື້ອື່ນເຮັດໃຫ້ມັນແຫ້ງ ຄານກ່ອນ ເທຄານກ່ອນ. ອໍ ຢູ່ນີ້ເນາະ. ເອີ ເອົາ. ໂອ້ຍ ເຂົາວ່າໄກຊິດອກ. ບໍ່ ຢ່າເຮັດມື້ນີ້ ລະວ່າຢ້ານແຕກ ຄານມັນໜັກນຳ ກໍເຮັດມື້ອື່ນໃຫ້ມັນແຫ້ງກ່ອນ. ໂອ້ ຢູ່ນີ້ເນາະ. ນ້ຳໃຊ້ໄດ້ປົກກະຕິບໍ່ນະ? ຕໍ່ເອົານ້ຳລິນ. ເທຖ່ານມັນກ່ອນ. ລາວຈະເຮັດມື້ນີ້ເລີຍ ລາວວ່າຢ້ານແຕກ. ມັນແຕກແລ້ວ ຄັນແນວ ແມ່ນ ມັນຍັງບໍ່ແຫ້ງ. ມັນຕ້ອງອັນນັ້ນ. ຕ້ອງໃຫ້ມັນແໜ້ນກ່ອນ. ໄດ້ເດ້ ຊ່ຳນີ້ບໍ່? ພໍໄດ້ຢູ່. ໄດ້ ໄດ້ ໄດ້. ຂະໜາດຍາວເທົ່າໃດນີ້? 6 ແມັດ. 6 ບໍ່? 6 ຄູນ 25 ບໍ່? ແມ່ນ ຄື 25 2 ແມັດ 5 ເນາະ. ລຸງເຮີມຢູ່ຕໍ່ໄປພຸ້ນ. ລ້ຽງໝູ ໝູແບບໃດນີ້? ຈັກນຳເພິ່ນ. ໝູລາດບໍ່? ເຮົາໄປຊື້ຢູ່ແຕ່ລຸ່ມພຸ້ນ. ໝູລາດບ້ານເຮົາຕິ ມີຕົ້ນກ້ວຍງ່າຍຢູ່ ປາດຜານໆ ປະສົມກັບປູນ ເອີຍ ບໍ່ແມ່ນ ປະສົມກັບຮຳ ຕົ້ມເອົາ. ຕົ້ມ ບັດນີ້ຕົ້ມໃຫ້ມັນກິນ. ແມ່ນ ບໍ່ ກໍເຫັນໝູ ຈັກຢູ່ຫວຽດວ່າເຂົາເອົາແຕ່ກົກກ້ວຍນະ. ເຂົາ ສຸກແລ້ວບໍ່ນີ້ ຂາຍໃຫ້ເຮົາໄດ້ບໍ່? ໝາກນັດນີ້ ກິນໝາກນັດນີ້. ເອົາ ເອົາເລີຍ ສຸກເອົາເລີຍ. ສຸກແລ້ວບໍ່? ຊິຂາຍຫຍັງ ກິນເລີຍແຫຼະ. ບໍ່ແລ້ວ. ໂອ້ຍ ບໍ່ ບໍ່ ກິນເລີຍນະ ຂອງພໍ່ຂອງແມ່ກໍສ່ຳຂອງເຮົານີ້. ບໍ່ ບໍ່ ສຸກແລ້ວບໍ່ນີ້ ຮະ? ເບິ່ງມາ. ສຸກແລ້ວນີ້. ເອົາ ນີ້. ເອົາ ບໍ່ໃສ່ຜ້າເດີ ປິດເອົາກໍໄດ້ບໍ່? ປິດລອງເບິ່ງ. ບໍ່ເອົານະ. ປິດ ບໍ່ ປິດໄດ້. ບໍ່ ບໍ່ ຢອກຊື່ໆ ມັນຫຼາຍ. ເອົາ ເອົາ ຊິເປັນຫຍັງ? ໂອ້ ເອົາລະ ເອົາໃຫ້. ບໍ່ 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 ບໍ່ມີ ບໍ່ເອົາ. ອັນນີ້ ບໍ່ຕ້ອງຢ້ານ ເອົາເດີ. ບໍ່ ບໍ່ເປັນຫຍັງ ຂອບໃຈ. ເອົາແຫຼະ. ໄປ ຄອກໝູກໍປະມານນີ້ແຫຼະພີ່ນ້ອງເອີຍເນາະ. ທັງໝົດລາວຈ້າງເທົ່າໃດນີ້ນະ? 5 ລ້ານ. 5 ລ້ານເນາະ. ຫານກັນ ຫານສາມເນາະ. ສີ່ຄົນ. ຫານສີ່ບໍ່? ໂດຍ ກັບພໍ່ລ້ຽງ. ອັນນັ້ນ ໝາກໝີ່ກໍຫຼາຍຢູ່ເນາະ ດົກຢູ່ເນາະ. ຕົ້ນດູລາຍນີ້ປູກເອົາບໍ່? ອັນນີ້ຕົ້ນໄມ້ນະ ໄມ້ພະຍຸງບໍ່? ໄມ້ກາ ໄມ້ດູລາຍ ໄມ້ດູລາຍ. ແມ່ນ ໄມ້ດູລາຍ ໄມ້ດູລາຍຫວຽດ ບໍ່ເປັນແກ່ນນະ. ບໍ່ເປັນແກ່ນບໍ່? ແມ່ນ. ເຈົ້າເອົາມາປູກບໍ່? ພໍ່ປູກ. ຮົ່ມລື່ນດີຢູ່ ເຮັດຄອກໝູເນາະ ຢູ່ນີ້ເນາະ ໃນການຢູ່. ລາວຈະຍັງຈະຕໍ່ອີກລາວວ່າ. ຕໍ່ຍັງສອງເສົາຢູ່ພຸ້ນ. ຕໍ່ໄປອີກບໍ່? ຕໍ່ຍັງ ລູກເຮົາວ່າຈະຕໍ່ອີກ. ຕ້ອງມຸງຫຼັງຄາໃຫ້ມັນນຳໄດ໋. ແມ່ນ. ຄອກໝູ ມັນບໍ່ມີຫຼັງຄາ ໂອ້ ມັນຮ້ອນ. ແມ່ນ ຮ້ອນແດດເນາະ. ມັນແດດເດ້ ມຸງຫຼັງຄາ. ຕ້ອງປ່ອຍລະບາຍນ້ຳມັນຂີ້ເນາະ. ແມ່ນ ລະບາຍເຈາະ ເວລາເຮົາທຳຄວາມສະອາດໃຫ້ມັນ. ແມ່ນ. ລ້າງ ແລ້ວກະສີດນ້ຳ. ເວລາລາຍຂີ້ເຮົາສີດເອົາ. ແມ່ນ. ຄັກຢູ່ຊະເນາະ. ໂອເຄຊະພີ່ນ້ອງເອີຍນະ ເຮົາກະມື້ນີ້ເນາະ ມາດີໃຈນຳເນາະ ທາງບ່າວມີເພິ່ນເນາະ ເພິ່ນ ພັນລະຍາເພິ່ນເນາະ ກັບມາຢູ່ນຳ ກັບມາແລ້ວ ຄືເດີມແລ້ວພີ່ນ້ອງເອີຍເນາະ. ທາງສາວຫັນພີ່ນ້ອງເອີຍເນາະ. ດີໃຈ ດີໃຈ ເອົາ ດີໃຈ ດີໃຈຄືເກົ່າ. ມີຫຍັງກໍຄ່ອຍເວົ້າຄ່ອຍຈາກັນເດີ ບ່າວມີເດີ. ໂດຍ. ໂອເຄ ເອົາ ຂໍໂຕເລີຍເດີ ດຽວຈັ່ງວ່າກັນເນາະ. ພໍ່ແມ່ພີ່ນ້ອງເອີຍເນາະ ຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ແຕ່ລະຄົນກະລຸ້ນເນາະ ທາງບ່າວມີ ບ່າວເມຍລາວຊິມາບໍ່ຫັ້ນນະ ແຕ່ວ່າມື້ນີ້ກໍມາແລ້ວພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ພົບພໍ້ກັນຄລິບໜ້າ ຄລິບໃນເນາະ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີ.